ຈົບການສຶກສາຈາກໂຮງຮຽນວິທະຍາໄລເຕັກນິກວິຊາຊີບຈຳປາສັກ ສາຂາຄຸ້ມຄອງການບັນຊີ. ອະດີດເຄີຍເຮັດວຽກສັງກັດລັດ ຮັບຜິດຊອບຂາອອກຂາເຂົ້າ. ຮູ້ຈັກກັບຄັງເຊັນ ໂດຍການແນະນຳຂອງອ້າຍທີ່ຮູ້ຈັກກັນ. ເລີ່ມຕົ້ນດ້ວຍຄວາມບໍ່ມັກທຸລະກິດ ເພາະຄິດວ່າມັນບໍ່ເໝາະສົມກັບຕົນເອງ. ຈາກການເຂົ້າມາສຶກສາລະບົບທຸລະກິດ ເຮັດໃຫ້ເກີດຄວາມປະທັບໃຈໃນແຜນທຸລະກິດ. ຈາກນັ້ນລົງມືຕາມແນວທາງຂອງລະບົບ ເຮັດໃຫ້ເກີດຄວາມສຳເລັດແຕ່ລະຂັ້ນຈົນເຖິງປັດຈຸບັນ. ສິ່ງທີ່ໄດ້ກັບທຸລະກິດ ມີລາຍຮັບກັບທຸລະກິດທຸກເດືອນ, ໄດ້ຮັບກອງທຶນທ່ອງທ່ຽວຕ່າງປະເທດຫຼາຍກວ່າຫົກປະເທດ. ຄວາມສຳເລັດເກີດຂຶ້ນໄດ້ເພາະມຸ່ງໝັ້ນ, ບໍ່ມີວັນເກີດຂຶ້ນໄດ້ເພາະໂຊກຊວຍ. ທ່ານເທົ່ານັ້ນທີ່ລິຂິດຊີວິດທ່ານ. ທ່ານ ເອເມີຣອນ ສະຕາ ໄດເຣັກເຕີ ວິການດາ ວິໄລວັນ. ເຂົາບອກດ້ວຍວ່າການເດີນທາງຍັງຕ້ອງໃຊ້ຂຽວບິນ ແລ້ວການດຳເນີນຊີວິດຈະບໍ່ມີເປົ້າໝາຍໄດ້ຈັ່ງໃດ? ຂໍຮຽນທາງຄະນະປະທານລະບົບ MLP ທ່ານໄດເຣັກເຕີ ແລະ ນັກທີ່ຮັກແພງ ທ່ານແມເນເຈີ ທ່ານສະມາຊິກຄັງເຊັນທຸກໆທ່ານ. ຂ້າພະເຈົ້າ ວິການດາ ວິໄລວັນ ປັດຈຸບັນດຳລົງຕຳແໜ່ງ ເອເມີຣອນ ສະຕາ ໄດເຣັກເຕີ ແລະ ທີ່ລືມບໍ່ໄດ້ ບຸກຄົນທີ່ເປີດໂອກາດໃຫ້ຮູ້ຈັກກັບທຸລະກິດທີ່ສວຍງາມນີ້ເປັນໃຜໄປບໍ່ໄດ້ ຕົບມືດັງໆໃຫ້ກັບທ່ານ ຄຣາວ ສະຕາ ໄດເຣັກເຕີ ບົວວັນ ໄຊຍະຄຳ. ຮູ້ສຶກຕື່ນເຕັ້ນ ແລະ ກໍພູມໃຈຫຼາຍທ່ານທີ່ມີໂອກາດມາແບ່ງປັນປະສົບການໃນການເຮັດທຸລະກິດຂອງຂ້າພະເຈົ້າເນາະ, ເຊິ່ງຂ້າພະເຈົ້າເປັນສະມາຊິກ ແລະ ກໍເປັນພະນັກງານທີ່ເດີນທາງມາຈາກພາກໃຕ້ ນັ້ນກໍຄືແຂວງຈຳປາສັກ. ເຊິ່ງແນ່ນອນ ຂ້າພະເຈົ້າໄດ້ຟັງປະສົບການ ໄດ້ຟັງແນວຄວາມຄິດຂອງຫຼາຍໆທ່ານທີ່ຂຶ້ນມາຈອຍ ຂຶ້ນມາແຊ ໃນຖານະທີ່ທ່ານເປັນເພື່ອນຮ່ວມງານ ເປັນເພື່ອນຮ່ວມທຸລະກິດກັບຂ້າພະເຈົ້າ. ຂ້າພະເຈົ້າເອງກໍເປັນຄົນໜຶ່ງທີ່ກວ່າຈະເດີນທາງມາເຖິງຈຸດໆນີ້ ກໍຖືວ່າຕ້ອງຜ່ານຫຼາຍໆຢ່າງເນາະ. ເຊິ່ງຖາມວ່າຂ້າພະເຈົ້າເປັນໃຜມາຈາກໃສ ເນາະ, ອັນນີ້ກໍຄືຈຸດທີ່ໄປທີ່ມາ. ອັນນີ້ເປັນສະມາຊິກພາຍໃນຄອບຄົວ ມີທັງໝົດຢູ່ນຳກັນສາມຄົນ ເຊິ່ງມີແມ່ ແລ້ວກໍມີຂ້າພະເຈົ້າ ມີນ້ອງຊາຍ ເຊິ່ງໃຊ້ຊີວິດ ດຳລົງຊີວິດ ຖາມວ່າມີຄວາມສຸກບໍ່? ກໍມີຄວາມສຸກບົນພື້ນຖານຂອງຄອບຄົວ ໂດຍຄວາມອົບອຸ່ນຂອງຄອບຄົວ. ແມ່ຂ້າພະເຈົ້າກໍຄືເປັນພະນັກງານສັງກັດລັດ ນັ້ນກໍຄືເປັນທະຫານເນາະ. ມີພື້ນຖານການກຳເນີດກໍຄື ທີ່ຈິງເກີດຢູ່ທາງພາກເໜືອ ກໍຄືແຂວງຫຼວງພະບາງ ແຕ່ຍ້າຍຖິ່ນຖານຕະຫຼອດ ເນື່ອງຈາກວ່າເນາະ ອາຊີບຂ້າລາຊະການຂອງແມ່ຕ້ອງໄດ້ຍ້າຍຖິ່ນຖານຕະຫຼອດ ຍ້າຍໄປແຕ່ລະແຂວງ ແຕ່ລະແຂວງ ແຕ່ລະແຂວງ ຈົນກະທັ່ງໄປຈົບຢູ່ທີ່ແຂວງຈຳປາສັກເນາະ ກໍຄືແມ່ກໍຈະໄປປັກຫຼັກຢູ່ທີ່ແຂວງຈຳປາສັກ ເຊິ່ງປັດຈຸບັນແມ່ກໍຖືວ່າເປັນພະນັກງານບຳນານ. ເຊິ່ງຂ້າພະເຈົ້າເອງ ຖາມວ່າສາມຄົນໃຊ້ຊີວິດຢູ່ໃນເຮືອນຫຼັງນີ້ ນີ້ຄືຈຸດພື້ນຖານການເລີ່ມຕົ້ນຂອງຂ້າພະເຈົ້າ. ຫຼາຍໆຄົນຄິດວ່າຄົນທີ່ຈະປະສົບຜົນສຳເລັດໃນທຸລະກິດກໍຄື ໜຶ່ງ ຕ້ອງເປັນຄົນລວຍ ແມ່ນຫຼືບໍ່ແມ່ນ? ຕ້ອງເປັນຄົນລວຍ ແລະ ເປັນຄົນມີເງິນ. ແຕ່ຂ້າພະເຈົ້າຢາກຈະບອກເລີຍວ່າ ຂ້າພະເຈົ້າເອງເປັນຄົນໜຶ່ງທີ່ເລີ່ມຕົ້ນດ້ວຍ ຈາກຊີວິດທີ່ຕິດລົບມາ. ຂ້າພະເຈົ້າມີນຳກັນທັງໝົດສາມຄົນ ເກີດຢູ່ໃນຄອບຄົວ ແລະ ອາໄສດຳລົງຊີວິດຢູ່ໃນເຮືອນຫຼັງນີ້. ຈາກພື້ນຖານຊີວິດທີ່ເປັນແບບນີ້ ບໍ່ໄດ້ໝາຍວ່າເຮົາ ກໍຄືຂ້າພະເຈົ້າເຫັນແມ່ຂ້າພະເຈົ້າ ກໍຄືເປັນຄົນທີ່ດຸໝັ່ນຂະຫຍັນທີ່ສຸດ. ດຸໝັ່ນແບບໃດ? ແມ່ຂ້າພະເຈົ້າມີວຽກປະຈຳຢູ່ແລ້ວ ເຮັດອາຊີບເສີມໂດຍການຕ່ຳສິ້ນຄືຜູ້ຍິງໃສ່ ແລະ ອີກຫຼາກຫຼາຍອາຊີບທີ່ຂ້າພະເຈົ້າເຫັນແມ່ຂ້າພະເຈົ້າເຮັດ. ຂ້າພະເຈົ້າເຫັນແມ່ຂ້າພະເຈົ້າດີ້ນລົນກັບຊີວິດມາຕັ້ງແຕ່ນ້ອຍ. ແຕ່ຈຸດພື້ນ ຈົບແຕ່ລະຂັ້ນ. ຂ້າພະເຈົ້າຕັ້ງແຕ່ຈື່ຄວາມໄດ້ ຮຽນຕັ້ງແຕ່ໂຮງຮຽນປະຖົມຈົນຈົບວິຊາຊີບ. ຂ້າພະເຈົ້າເປັນນັກສຶກສາທີ່ຕິດອັນດັບຂອງໂຮງຮຽນມາຕະຫຼອດ. ເຮົາຄິດວ່າທາງດຽວນີ້ແຫຼະທີ່ຊີວິດເຮົາຈະດີ. ແຕ່ທ່ານເຊື່ອບໍ່ວ່າຂ້າພະເຈົ້າມີໂອກາດໄດ້ຮຽນຈົບເປັນສາຍທີ່ຂ້າພະເຈົ້າໃຝ່ຝັນ, ນັ້ນກໍຄືຮຽນຈົບບັນຊີ. ເປັນສາຍທີ່ຫຼາຍໆຄົນເຊື່ອວ່າຖ້າໄດ້ເຮັດວຽກສາຍນີ້ ຊີວິດໜ້າຈະດີ, ແມ່ນຫຼືບໍ່ແມ່ນ? ແມ່ນ. ເຊິ່ງຂ້າພະເຈົ້າກໍເປັນຄົນໜຶ່ງທີ່ເປັນຜູ້ຍິງທີ່ໃຝ່ຝັນຢາກຈະເປັນສາວທະນາຄານ. ແຕ່ງຕົວງາມໆ ໄປນັ່ງຫ້ອງແອ ໜ້າຄອມພິວເຕີ. ມີຖານະທາງການເງິນທີ່ດີ, ມີລາຍໄດ້ທີ່ໝັ້ນຄົງ, ຂ້າພະເຈົ້າກໍໃຝ່ຝັນແບບນີ້, ກໍເລີຍຜັກດັນຕົວເອງ ຈົນກະທັ່ງໄດ້ມີໂອກາດເຂົ້າສຶກສາຢູ່ທີ່ໂຮງຮຽນເຕັກນິກວິຊາຊີບແຂວງຈຳປາສັກ, ກໍຄືໄດ້ຮຽນສາຍບັນຊີນຳມາ. ຕະຫຼອດໄລຍະເວລາການສຶກສາ ເຮັດໃຫ້ຂ້າພະເຈົ້າຕັ້ງໃຈ ເອົາຈິງເອົາຈັງກັບການສຶກສາ ຈົນກະທັ່ງຮຽນຈົບ. ຫຼັງຈາກຮຽນຈົບການສຶກສາ ກໍມີໂອກາດໄດ້ເຂົ້າເຮັດວຽກເນາະ, ເຊິ່ງເປັນຜົນງານທີ່ແມ່ນຂ້າພະເຈົ້າສະສົມມາ, ຊຶ່ງແນ່ນອນນີ້ຫຼາຍໆທ່ານກໍອາດຈະຮູ້ວ່າການທີ່ຈະໄດ້ເຂົ້າເຮັດວຽກນີ້ມັນບໍ່ແມ່ນເລື່ອງງ່າຍ, ແມ່ນຫຼືບໍ່ແມ່ນ? ແຕ່ດ້ວຍຄວາມໂຊກດີຂອງຂ້າພະເຈົ້າ, ດ້ວຍທີ່ແມ່ນຂ້າພະເຈົ້າມີຜົນງານກັບພາກລັດມາ, ເຂົາເລີຍນະໂຍບາຍຮັບຂ້າພະເຈົ້າເຂົ້າໄປເຮັດວຽກສັງກັດລັດ, ຊຶ່ງຕອນນັ້ນຂ້າພະເຈົ້າກໍມີໂອກາດເຂົ້າໄປເປັນທະຫານ. ເຊິ່ງຮັບຜິດຊອບກ່ຽວກັບຂະແໜງຂາເຂົ້າຂາອອກຂອງການບໍລິຫານໂຮງຮຽນແຫ່ງໜຶ່ງ, ກໍເປັນວຽກທີ່ຖືວ່າດີທີ່ສຸດສຳລັບຂ້າພະເຈົ້າ, ເຮັດໃຫ້ຂ້າພະເຈົ້າມີກຽດ, ມີໜ້າ ນຳມາເຊິ່ງກຽດ ແລະ ໜ້າຕາທາງສັງຄົມ. ເຊິ່ງເວລາຂ້າພະເຈົ້າໄປໃສ, ຫຼາຍໆຄົນກໍຈະຮູ້ຈັກຂ້າພະເຈົ້າໃນນາມສາວເລຂາ. ເຊິ່ງບົດບາດສ່ວນນັ້ນເຮັດໃຫ້ຂ້າພະເຈົ້າພູມໃຈ, ພູມໃຈກັບສິ່ງທີ່ມີ, ແລ້ວກໍຄິດວ່າອາຊີບນີ້ແຫຼະຄືອາຊີບທີ່ຈະເຮັດໃຫ້ເຮົາໄປເຖິງຝັ່ງຝັນໃນຊີວິດຂອງເຮົາ, ທີ່ຈະເຮັດໃຫ້ເຮົາສຸກສະບາຍໃນອະນາຄົດ. ແຕ່ທ່ານເຊື່ອບໍ່ວ່າ ຈາກຕະຫຼອດໄລຍະເວລາທີ່ຂ້າພະເຈົ້າເຮັດວຽກ, ສິ່ງໜຶ່ງທີ່ຂ້າພະເຈົ້າໄດ້ຄົ້ນພົບກໍຄື ລາຍຮັບທີ່ຂ້າພະເຈົ້າໄດ້ທຸກເດືອນ ຄືບາງເດືອນຂ້າພະເຈົ້າກໍຄືຫຼາຍໆທ່ານທີ່ໄດ້ມີໂອກາດຂຶ້ນໄດ້ຟັງມື້ວານນີ້ເນາະ ທີ່ຂຶ້ນມາແຊ ທີ່ບອກວ່າຈັ່ງໃດ? ລາຍຮັບເປັນຈັ່ງໃດ? ສິ້ນເດືອນນັ້ນສິ້ນໃຈເນາະ, ກໍຄືຄົບຮອບທີ່ເງິນຈະອອກ ກໍພໍດີເງິນໃໝ່ຈະມາ ເງິນເກົ່າມັນກໍໝົດ. ແຕ່ບາງເດືອນຄືໃໝ່ບໍ່ທັນມາ ແຕ່ເກົ່າມັນໝົດກ່ອນ ແມ່ນຫຼືບໍ່ແມ່ນ? ຫຼືບາງທີເຮົາຕ້ອງຢືມເງິນອະນາຄົດມາໃຊ້ ທີ່ຫຼາຍໆຄົນມັກ ຖ້າທ່ານໃດເຮັດອາຊີບກ່ຽວກັບວຽກປະຈຳນີ້ ຄ່ອນຂ້າງຈະຮູ້ຈັກເນາະ ທີ່ມື້ວານໄດ້ຟັງທ່ານແມ່ອອນທີ່ເວົ້າໄປ ກໍຄືການຫຼິ້ນຫຍັງ? ຫຼິ້ນຫວຍ ແມ່ນບໍ່ແມ່ນ? ຄືການຢືມເອົາເງິນອະນາຄົດມາໃຊ້. ເຊິ່ງເຮັດໃຫ້ຂ້າພະເຈົ້າຮູ້ສຶກວ່າ ໂອ້ ບໍ່ໄດ້ລະ ຊີວິດເຮົາຖ້າເປັນແບບນີ້ ຖ້າແຕ່ລະເດືອນນີ້ຂະໜາດຈະໃຊ້ຍັງບໍ່ພໍໃຊ້ ແລ້ວເຮົາຈະເອົາເງິນໃສມາເກັບທີ່ຈະສ້າງຄວາມຝັນຂອງເຮົາ? ເຊິ່ງມັນເປັນຈຸດໜຶ່ງທີ່ຂ້າພະເຈົ້າຕ້ອງດີ້ນລົນສັນຫາວ່າຈະເຮັດອີ່ຫຍັງ. ເຊິ່ງຈາກຈຸດນັ້ນແຫຼະທ່ານ ຂ້າພະເຈົ້າເອງກໍເລີຍມີໂອກາດກໍຄືເຊາະສະແຫວງຫາໃນເລື່ອງຂອງອາຊີບທີ່ຈະເຮັດ ເພາະຂ້າພະເຈົ້າເຊື່ອວ່າຄວາມຝັນຂອງທຸກໆຄົນນີ້ກໍຄື ບໍ່ຄ່ອຍມັກເວົ້າ. ຖ້າຈະຕ້ອງມາເຮັດການເຊັນນີ້ ຕ້ອງໄປແນະນຳຄົນ ໄປບອກ ໄປຫຍັງຕ່າງໆ ຂ້າພະເຈົ້າຄິດເຂົ້າໃຈຕອນນັ້ນກໍຄື ຄິດວ່າມັນຄືງານຂາຍ ຄິດວ່າມັນບໍ່ເໝາະ ມັນບໍ່ແມ່ນເຮົາ. ຂ້າພະເຈົ້າປະຕິເສດກັບຄົນທີ່ຊວນຂ້າພະເຈົ້າວ່າ ທຸລະກິດນີ້ບໍ່ເໝາະສຳລັບນ້ອງ ນ້ອງບໍ່ມັກ. ຊຶ່ງຕອນນັ້ນຄຳຖາມຄຳໜຶ່ງທີ່ເຮັດໃຫ້ຂ້າພະເຈົ້າໄດ້ສະດຸດກໍຄື ຜູ້ຊາຍຄົນນັ້ນຖາມຂ້າພະເຈົ້າວ່າ ຖ້າມື້ນີ້ນ້ອງຍອມເຮັດໃນສິ່ງທີ່ນ້ອງບໍ່ມັກ ແຕ່ມັນສາມາດໃຫ້ໃນສິ່ງທີ່ນ້ອງຕ້ອງການ ກັບສອງ ເຮັດໃນສິ່ງທີ່ນ້ອງມັກ ແຕ່ບໍ່ສາມາດໃຫ້ໃນສິ່ງທີ່ນ້ອງຕ້ອງການ ນ້ອງກໍເລືອກເອົາ ນ້ອງຊິເອົາໂຕໃດ? ຖາມວ່າເປັນທ່ານ ທ່ານຈະເລືອກຂໍ້ໃດ? ເລືອກຂໍ້ໃດ? ໜຶ່ງ. ຂ້າພະເຈົ້າເອງກໍຕອບໄປວ່າ ໂອເຄ ກໍໄດ້ ຂໍເປັນຂໍ້ທີໜຶ່ງ ບໍ່ມັກແຕ່ຈະລອງເຮັດ. ເພາະຫຍັງ? ເພາະຄົນທີ່ຊວນຂ້າພະເຈົ້າຄົນນີ້ຄືພະຍາຍາມອະທິບາຍເຫດແລະຜົນໃຫ້ຂ້າພະເຈົ້າຟັງວ່າເປັນຫຍັງ. ເພາະຂ້າພະເຈົ້າໄດ້ມາຄົ້ນພົບຈຸດໜຶ່ງກໍຄື ອໍ ມັນແມ່ນຢູ່ວ່າເປັນທຸລະກິດທີ່ເຮົາອາດຈະບໍ່ມັກ ເປັນວຽກທີ່ເຮົາອາດຈະບໍ່ມັກນະ ທີ່ຈະຕ້ອງເຮັດແບບນີ້ ແຕ່ເຮົາຈະບໍ່ໄດ້ເຮັດໄປຕະຫຼອດຊີວິດ. ເພາະທຸລະກິດນີ້ໃຊ້ໄລຍະເວລາເທົ່າໃດທ່ານ? ເທົ່າໃດ? 2 5 ປີໃນການປະສົບຜົນສຳເລັດ. ໂອເຄ ຂ້າພະເຈົ້າບອກວ່າ ມື້ນີ້ຂ້າພະເຈົ້າຈະລອງອົດທົນເຮັດໃນສິ່ງທີ່ຂ້າພະເຈົ້າບໍ່ມັກ ແຕ່ຂ້າພະເຈົ້າຈະກຳນົດເວລາໃຫ້ຕົວເອງ ວ່າເຮົາເຮັດໃນສິ່ງທີ່ບໍ່ມັກ ເຮົາຈະເຮັດເທົ່າໃດ ເພື່ອໃຫ້ໄດ້ໃນສິ່ງທີ່ເຮົາມັກມາ. ເປັນຫຍັງຂ້າພະເຈົ້າຈຶ່ງໝັ້ນໃຈ? ເພາະຂ້າພະເຈົ້າໝັ້ນໃຈໃນລະບົບທຸລະກິດ ໝັ້ນໃຈໃນລະບົບທຸລະກິດທີ່ຈະເຮັດໃຫ້ຂ້າພະເຈົ້າສາມາດຢຸດໄດ້ຈິງ ແລະ ສາມາດສຳເລັດແລ້ວ ບໍ່ຈຳເປັນຕ້ອງມາເຮັດທຸລະກິດນີ້ອີກ. ຊຶ່ງມັນເປັນຈຸດທີ່ຂ້າພະເຈົ້າປະທັບໃຈຫຼາຍໃນທຸລະກິດຄັງເຊັນ. ຖ້າເປັນຢ່າງອື່ນຫັ້ນ ຂ້າພະເຈົ້າຈະບໍ່ສົນເລີຍ. ຖ້າຕ້ອງບອກວ່າເຮັດຄັງເຊັນນີ້ ແລ້ວມີລາຍໄດ້ເດືອນລະ 500,000 ນະ ແຕ່ວ່າຕ້ອງເຮັດໄປຕະຫຼອດຊີວິດ, ຂ້າພະເຈົ້າອາດຈະເປັນຄົນໜຶ່ງທີ່ຈະບໍ່ຕັດສິນໃຈເຮັດຄັງເຊັນ. ແຕ່ທຸລະກິດບອກກັບຂ້າພະເຈົ້າວ່າ ທຸລະກິດຈະໃຊ້ເວລາພຽງ 2 ຫາ 5 ປີເທົ່ານັ້ນທີ່ຈະສາມາດສ້າງ ແລະ ປະສົບຜົນສຳເລັດ, ຫຼັງຈາກນັ້ນສາມາດຢຸດໄດ້. ນີ້ແຫຼະເປັນຈຸດຂອດທີ່ຂ້າພະເຈົ້າສົນໃຈໃນທຸລະກິດນີ້. ແລະ ທີ່ສຳຄັນ, ຖ້າຈະຢຸດໄດ້ ມັນຕ້ອງມີເຄື່ອງມື ທີ່ຈະເຮັດໃຫ້ເຮົາສາມາດຢຸດໄດ້ຈິງ. ຂ້າພະເຈົ້າກໍຖາມກັບແມ່ທີວ່າ ຕົວໃດຄືຕົວກາລັນຕີວ່າຂ້ອຍຈະຢຸດໄດ້ພາຍໃນໄລຍະເວລາເທົ່ານີ້? ຕົວໃດຄືຕົວກາລັນຕີວ່າຂ້ອຍຈະບໍ່ໄດ້ເຮັດຄັງເຊັນໄປຕະຫຼອດຊີວິດ? ເພາະຂ້າພະເຈົ້າມີຄວາມເຊື່ອຢູ່ຢ່າງໜຶ່ງກໍຄື ໜ້າຈະບໍ່ມີໃຜນະຢາກເຮັດຄັງເຊັນໄປຈົນ ຂໍອະນຸຍາດ ຢາກເຮັດຄັງເຊັນໄປຈົນຕາຍ. ມີບໍ່ມີ? ບໍ່ມີ. ຂ້າພະເຈົ້າກໍບໍ່ແມ່ນຄົນໜຶ່ງທີ່ຢາກຈະເຮັດຄັງເຊັນໄປຈົນຕາຍ, ແຕ່ຢາກໃຊ້ເງິນຄັງເຊັນໄປຈົນຕາຍ. ຊຶ່ງຈຸດນີ້ແຫຼະເນາະ ຂ້າພະເຈົ້າມາທຳຄວາມເຂົ້າໃຈວ່າ ແລ້ວເຄື່ອງມືທີ່ເວົ້າມັນຄືຫຍັງລະ? ແມ່ທີມກໍບອກວ່າ ເຄື່ອງມືມັນຄືລະບົບ. ລະບົບຕົວນີ້ແຫຼະທີ່ຈະສາມາດເຮັດໃຫ້ນ້ອງຢຸດໄດ້. ຂ້າພະເຈົ້າກໍມາທຳຄວາມເຂົ້າໃຈວ່າລະບົບມັນຄືຫຍັງ. ເອົາ ທ່ານໃດຕອບຂ້າພະເຈົ້າໄດ້ວ່າລະບົບຄືຫຍັງ? ລະບົບຄືຫຍັງ? ໂອເຄ ທຸກຄຳຕອບຄືຄຳຕອບທີ່ຖືກ ທ່ານຕ້ອງໄດ້ຮັບຕົວທ່ານເອງ. ລະບົບຄືເຄື່ອງມືທີ່ເປັນເຄື່ອງມື ເຄື່ອງມືທີ່ໃຊ້ຫຍັງ? ຢ່າງມີລະບຽບ. ເອີ້ນວ່າເຄື່ອງມືທີ່ໃຊ້ເຄື່ອງມືທີ່ຄືກັນຢ່າງມີລະບຽບ. ຂໍຢ້ຳຄຳວ່າມີລະບຽບ. ທີ່ຜ່ານມາຫຼາຍໆຄົນບໍ່ໄດ້ເຂົ້າໃຈເລີຍ. ເອົາເຮັດຄັງເຊັນ ເຮົາໃຊ້ລະບົບ. ຕອນນີ້ທ່ານເຮັດຄັງເຊັນແບບໃດ? ໃຊ້ລະບົບຢູ່. ທ່ານເຮັດແບບໃດ? ໃຊ້ລະບົບຢູ່. ແຕ່ຖາມວ່າມື້ນີ້ເຮົາເຂົ້າໃຈລະບົບແທ້ຫຼືຍັງ? ແລ້ວເຂົ້າໃຈຫຼືຍັງວ່າລະບົບມັນຈະໃຫ້ຄວາມສຳເລັດ? ລະບົບມັນຈະໃຫ້ຫຍັງກັບເຮົາໄດ້? ເຂົ້າໃຈຫຼືຍັງ? ຍັງ. ຊຶ່ງຂ້າພະເຈົ້າເອງກໍທຳຄວາມເຂົ້າໃຈວ່າລະບົບມັນຄືຫຍັງ ແລະ ຕົວນີ້ນີ້ມັນສາມາດສ້າງຄວາມ ສ່ວນນີ້ຄືຂໍ້ທີ່ສຳຄັນ. ສອງກໍຄືຫ້ອງປະຊຸມ, ສາມກໍຄືສື່. ເປັນຫຍັງຈະຕ້ອງໃຊ້ລະບົບທ່ານ? ເປັນຫຍັງເຮົາບໍ່ຢາກເຮັດຫຍັງກໍເຮັດ, ຢາກໄປໃສກໍໄປ? ຫຼາຍໆຄົນຕັ້ງຄຳຖາມກັບແມ່ທີມວ່າ ເວລາທີ່ເຮັດທຳເຊັນ ຖ້າຖາມວ່າຢາກສຳເລັດບໍ່? ຢາກສຳເລັດບໍ່? ທ່ານມາປະຊຸມໄດ້ບໍ່? ໄດ້. ບາງຄົນກໍຈະ ຢາກສຳເລັດບໍ່? ຢາກ ເອົາໄດ້. ມື້ນີ້ມີງານປະຊຸມທ່ານ, ແຕ່ວ່າຂ້າພະເຈົ້າຄາໄດ້ທ່ານ. ບໍ່ໄປເດ ບໍ່ເອົາໄດ້. ດຽວຮອບໜ້າ ເຜີໆບາງຄົນກໍບອກວ່າ ອຸ້ຍ ຫຼາຍປະຊຸມເລື້ອຍໆ ຂີ້ຄ້ານນະ ບໍ່ຢາກໄປ. ມີແບບນີ້ບໍ່? ມີ. ເປັນໃຜ? ໂອ້ ເຮົາເລີຍເນາະ. ໂອເຄ ນີ້ເຫັນບໍ່? ເຊິ່ງເຮົາກໍປະຕິເສດ. ທ່ານຮູ້ບໍ່ວ່າເປັນຫຍັງທີ່ຕ້ອງໃຫ້ຄວາມສຳຄັນກັບລະບົບ? ທ່ານລອງຄິດເບິ່ງແມ້ ທຸລະກິດຫຼາຍໆທຸລະກິດທີ່ເຮົາເຫັນ ບໍ່ວ່າຈະເປັນ ເຊເວັ່ນ, ຢູນິເທວ, ປຕທ ຫຼື ໂຮງຮຽນ ຫຼື ທຸລະກິດຫຼາກຫຼາຍຢ່າງທີ່ເຮົາເຫັນ ຫຼື ແມ້ກະທັ່ງວຽກທີ່ທ່ານເຮັດຢູ່ປັດຈຸບັນນະ ມີຫຍັງແດ່ທີ່ບໍ່ໄດ້ໃຊ້ລະບົບ? ບໍ່ມີ. ມີຫຍັງແດ່? ບໍ່ມີ. ທຸກໆຈຸດທີ່ຢູ່, ທຸກໆໜ່ວຍງານ, ທຸກໆອົງກອນ, ທຸກໆວຽກ, ທຸກຢ່າງຕ້ອງມີລະບົບ. ແມ້ກະທັ່ງຢູ່ເຮືອນນີ້ນະທ່ານ, ໃນຄອບຄົວນີ້ຍັງມີລະບົບໃນຄອບຄົວເລີຍ. ແມ່ນ. ທ່ານລອງຄິດເບິ່ງວ່າ ການເຮັດວຽກໂດຍທົ່ວໄປ ຫຼື ທຸລະກິດທົ່ວໄປນີ້ ຂະໜາດວ່າບາງວຽກນີ້ລາຍຮັບກໍບໍ່ໄດ້ຫຼາຍ, ແຕ່ເປັນຫຍັງເຂົາຈຶ່ງມີລະບົບໃນການຮອງຮັບ, ມີລະບົບໃນການຈັດການທີ່ຊັດເຈນ? ແຕ່ມື້ນີ້ເຮົາຢາກສຳເລັດ, ເຮົາມີລາຍໄດ້ເດືອນລະເປັນແສນ, ເດືອນລະເປັນລ້ານບາດນະທ່ານ, ແຕ່ເຮົາຈະບໍ່ຍອມໃຊ້ລະບົບ. ມັນຈະເກີດໄດ້ຈັ່ງໃດລະ? ຍົກຕົວຢ່າງນີ້ທ່ານ, ຍົກຕົວຢ່າງ ຖ້າເປັນໂຮງຮຽນ, ຖ້າເປັນສະຖາບັນການສຶກສາ, ມີໂຮງຮຽນໃດແດ່ທີ່ໄປສະໝັກຮຽນແລ້ວບໍ່ໄປໂຮງຮຽນ ແລ້ວມີໃບປະກາດ? ມີບໍ່? ບໍ່ມີ. ເວລາໄປສະໝັກຮຽນ ທ່ານໄປລົງທະບຽນປຶບ ເຂົາຈະແຈ້ງຕາຕະລາງທ່ານເລີຍວ່າ ວັນຈັນເຖິງວັນສຸກ ຕາຕະລາງຮຽນທ່ານມີວິຊາໃດແດ່. ແມ່ນຫຼືບໍ່ແມ່ນ? ແມ່ນ. ແລ້ວວິຊາຮຽນຂອງທ່ານປີນີ້ມີຈັກວິຊາ? ລະບົບການສຶກສາຂອງທ່ານຈັກປີ? ຖ້າທ່ານຈະຈົບປະລິນຍາຕີຕ້ອງໃຊ້ເວລາຈັກປີ? 4 ຫາ 5 ປີ. ຖ້າລະບົບການສຶກສາເຂົາບອກວ່າຖ້າຈະຈົບປະລິນຍາຕີຕ້ອງຮຽນ 4 ຫາ 5 ປີ, ແລ້ວເຮົາຂໍຮຽນ 2 ປີນີ້ໄດ້ບໍ່? ໄດ້ບໍ່? ຄິດວ່າເຂົາໃຫ້ໃບປະກາດບໍ່? ບໍ່ມີທາງ. ຫຼືວິຊາຮຽນທີ່ເຂົາກຳນົດໃຫ້ທ່ານ, ທ່ານຕ້ອງຮຽນ 10 ວິຊາແຫຼະ, ແຕ່ເຮົາຈະຂໍຮຽນບອກວ່າ ໂອ້ ຂ້ອຍບໍ່ມັກນະວິຊານີ້, ຂ້ອຍຂໍຮຽນແປດໄດ້ບໍ່? ວິຊານີ້ເປັນວິຊາທີ່ຂ້ອຍບໍ່ມັກ. ໄດ້ບໍ່ລະ? ບໍ່ໄດ້ທ່ານ. ບໍ່ໄດ້. ເຊັ່ນກັນກັບການເຮັດທຸລະກິດ. ທ່ານບອກວ່າຢາກປະສົບຜົນສຳເລັດໃນທຸລະກິດ. ເຂົາບອກວ່າລະບົບທຸລະກິດໃຊ້ເວລາ 2 ຫາ 5 ປີໃນການປະສົບຜົນສຳເລັດ, ແຕ່ເຮົາມານີ້ບໍ່ພໍ 2 ເດືອນ. ເຜີໆບາງຄົນໜັກໄປກວ່ານັ້ນ 2 ອາທິດ ແລ້ວກໍຖາມຫາຄວາມສຳເລັດ. ໂອ້ຍ ຂ້ອຍເຮັດແລ້ວ, ອັບລາຍເອີຍ ຂ້າພະເຈົ້າເຮັດແລ້ວ. ໂອ້ຍ ເຫັນຊິໄດ້. ແມ່ນຫຼືບໍ່ແມ່ນ? ແມ່ນ. ແລ້ວກໍໂທດອີກ, ພໍເວລາອັບລາຍແຈ້ງປະຊຸມກໍບອກວ່າ ໂອ້ຍ ບໍ່ໄປໄດ້ບໍ່ອັບລາຍ, ພໍດີວ່າບໍ່ມັກໄປນັ່ງນະ. ແລ້ວພໍມາຖາມວ່າຢາກສຳເລັດບໍ່? ຢາກ. ບາງຄົນມາເວົ້າກັບຂ້າພະເຈົ້າວ່າ ຄັງເຊັນນີ້ນະ ຂ້ອຍສະໝັກມາຫຼາຍປີແລ້ວ ບໍ່ເຫັນຊິສຳເລັດ. ຂ້າພະເຈົ້າບອກເລີຍວ່າ ຖ້າຍັງເຮັດແບບນີ້ ທ່ານບໍ່ແມ່ນ 2 ປີ 10 ປີກໍບໍ່ສຳເລັດ. ເພາະບໍ່ມີບ່ອນໃດທີ່ຈະໄດ້ຄວາມສຳເລັດມາງ່າຍໆ. ທ່ານລອງຄິດເບິ່ງແມ້, ຖ້າທຽບກັບລະບົບການສຶກສານີ້ ຈະຈົບປະລິນຍາຕີ 4 ປີນີ້ ທ່ານຕ້ອງອົດທົນຮຽນໃຊ້ເວລາເທົ່າໃດ? ທ່ານລົງທຶນຫຍັງໄປແດ່? ລ້ວມື້ນີ້ເຮົາເຮັດທຸລະກິດທ່ານ ລາຍໄດ້ເປັນເທົ່າໃດ? ລາຍໄດ້ມະຫາສານ, ຄວາມສຳເລັດທີ່ຍິ່ງໃຫຍ່ທີ່ເຮົາຕ້ອງການ. ເຮົາຈະມາຖືເປັນເລື່ອງຫຼິ້ນໆນະ ມັນບໍ່ໄດ້. ຢາກໄປກໍໄປ, ຢາກເຮັດກໍເຮັດ, ບໍ່ມັກກໍບໍ່ເຮັດ. ຂ້າພະເຈົ້າຈະເວົ້າສະເໝີວ່າ ຖ້າຄິດຢາກປະສົບຜົນສຳເລັດ, ຢ່າເອົາຄຳວ່າມັກຫຼືບໍ່ມັກມາໃຊ້ໃນທຸລະກິດນີ້. ຖ້າທ່ານຍັງມີຕົວເລືອກວ່າມັກອັນນີ້ ບໍ່ມັກອັນນີ້, ທ່ານຈະບໍ່ສາມາດກ້າວຫາຄວາມສຳເລັດທີ່ມັນໃຫຍ່ໄດ້ເລີຍທ່ານ. ຄ້າຍໆວ່າເຮົາຍັງມີເງື່ອນໄຂໃນການສ້າງຄວາມສຳເລັດຂອງເຮົາຢູ່ເລີຍ. ແລ້ວຖາມວ່າລະບົບໃນເລື່ອງຂອງການສ້າງທຸລະກິດຂອງເຮົາມີຫຍັງແດ່ລະທ່ານ? ມີຫຍັງແດ່? ກໍບໍ່ໄດ້ມີຫຍັງຫຼາຍເນາະ, ຮອບວຽກກະຊຸມ ວຽກລາຍວັນ, ເອົາ STP Home Meeting, ທາງໃດເຮັດປະຈຳທ່ານ, ທາງໃດມີການສະປອນເຊີທຸກມື້, ທາງໃດມີການ Home Meeting ທຸກມື້, ຍົກມື. ໂອ້ ເປັນພາບທີ່ປະທັບໃຈ. ໂອເຄ ຕົບມືດັງໆ. ຖ້າເຂົ້າໃຈເນາະ, ເຂົາບອກວ່າ STP Home Meeting ຄືວຽກລາຍ, ແຕ່ເຮົາເອົາມາໃຊ້ເປັນລາຍເດືອນ ເອີ ວຽກລາຍວັນຫັ້ນ, ວຽກລາຍວັນ, ແຕ່ສ່ວນໃຫຍ່ມັກເອົາໄປເຮັດເປັນລາຍອາທິດ ຫຼື ລາຍເດືອນ. ແລ້ວເຮົາກໍມັກຄາດຫວັງວ່າເຮົາຈະສຳເລັດ. ເຮັດແລ້ວອັບລາຍ. ແມ່ນຢູ່ວ່າເຮົາເຮັດ, ເຂົາບອກວ່າເຮັດຄືເພິ່ນ ແຕ່ບໍ່ຄືເພິ່ນ ປະມານນີ້ນະ. ແມ່ນຫຼືບໍ່ແມ່ນ? ຖ້າເຮົາບອກວ່າເຮົາເຮັດແລ້ວ, ກໍລອງໄປເບິ່ງວ່າຄົນທີ່ເຂົາເຮັດແລ້ວສຳເລັດ ເຂົາເຮັດແບບໃດຊະ? ເຮົາກໍເຮັດ ເຂົາກໍເຮັດ, ມັນຕ່າງກັນບ່ອນໃດທີ່ເຮົາເຮັດ? ມັນກໍຕ່າງກັນບ່ອນນີ້ແຫຼະທ່ານ. ວຽກລາຍວັນນີ້ເຂົາບອກວ່າເປັນລາຍວັນ, ແຕ່ວ່າເຮົາເອງເອົາໄປໃຊ້ເປັນລາຍອາທິດ ລາຍເດືອນນີ້ແຫຼະ. ເຫັນບໍ່? ແລ້ວຕົວທີສອງກໍຄື BOP ເປັນວຽກລາຍອາທິດ, BOP ຣີວິວງານເລເວວ ເປັນວຽກລາຍອາທິດ. ຫຼາຍໆທ່ານກໍຍັງປະຕິເສດ. ຂ້າພະເຈົ້າເຄີຍເຫັນເນາະ, ຕອນນັ້ນໄປຫາລູກທີມ. ພໍດີເປັນຊ່ວງຂອງເທດສະການພໍດີທ່ານ, ເປັນງານອອກພັນສາບຸນຊ່ວງເຮືອ. ຂ້າພະເຈົ້າແປກວ່າ ເອະ ມື້ນີ້ເປັນຫຍັງຄືບໍ່ມີໃຜມາງານ BOP? ກໍເລີຍໂທເຊັກ, ທ່ານ ເປັນຫຍັງມື້ນີ້ບໍ່ເຂົ້າມາງານ BOP? ລູກທີມຕອບຂ້າພະເຈົ້າມາຈັ່ງໃດຮູ້ບໍ່ທ່ານ? ອຸ້ຍ ອັບລາຍເນາະ, BOP ມັນມີທຸກວັນເສົາ. ແຕ່ບຸນຊ່ວງເຮືອນີ້ມີປີລະເທື່ອ. ຂ້າພະເຈົ້າກໍເລີຍມານັ່ງຄິດ ປະມານນີ້. ນີ້ແຫຼະທ່ານ, ຫຼາຍໆຄົນມັກຄິດວ່າວຽກພວກນີ້ເປັນວຽກເກົ່າ. ຖ້າໄປບອກໄປ BOP ຄົນເກົ່າສ່ວນໃຫຍ່ຈະມັກບອກວ່າ ແບບເກົ່າບໍ່ ອັບລາຍ? ໄປແລ້ວໄປຟັງຫຍັງ? ສິ່ງທີ່ເຮົາມາຂຽນແຜນບໍ? Motivate ອຸ້ຍ ຄືເກົ່ານີ້ ຢ່າແຫຼະ, ທິດໜ້າຈຶ່ງໄປຊະ. ຂ້າພະເຈົ້ານີ້ເປັນສິ່ງທີ່ຂ້າພະເຈົ້າຈະເຕືອນຕົວເອງຕະຫຼອດ. ຖ້າສິ່ງໃດທີ່ຕົວເອງຍັງເຮັດບໍ່ໄດ້, ຂ້າພະເຈົ້າຈະຖືວ່າຍັງໃໝ່ສຳລັບຂ້າພະເຈົ້າສະເໝີ. ຖ້າຈຸດໃດທີ່ຂ້າພະເຈົ້າໄປຢືນເວົ້າໄດ້ກັບຄົນນັ້ນແລ້ວ, ຂ້າພະເຈົ້າຈຶ່ງຈະບອກວ່ານັ້ນຄືສິ່ງທີ່ເກົ່າສຳລັບຂ້າພະເຈົ້າ. ແຕ່ຖ້າເຮົາຍັງເຮັດບໍ່ໄດ້, ຢ່າຖືວ່າມັນເກົ່າເດັດຂາດ. ຢ່າງເຊັ່ນວ່າເຂົ້າງານ BOP ໄປຂຽນແຜນຄືເຂົາໄດ້ຫຼືຍັງ? ໄປ motivate ຄືເຂົາໄດ້ຫຼືຍັງ? ຖ້າໄດ້ແລ້ວຈຶ່ງບອກວ່າມັນເກົ່າ, ແຕ່ຖ້າຍັງ ມັນຄືສິ່ງທີ່ໃໝ່ສຳລັບທ່ານສະເໝີ. ໜ້າທີ່ທ່ານຄືຕ້ອງເຂົ້າໄປເກັບກຳຄວາມຮູ້. ທຸກຫ້ອງປະຊຸມຄືຫ້ອງຮຽນຮູ້ຂອງທ່ານ. ຂ້າພະເຈົ້າເຫັນສ່ວນໃຫຍ່ແມ້ກະທັ່ງເຂົ້າງານ BOP ນີ້ ປຶ້ມຍັງບໍ່ຖືເລີຍທ່ານ. ໄປນັ່ງແລ້ວກໍກັບ ໄປນັ່ງແລ້ວກໍກັບ. ເອົາ ເຈົ້າຖາມເຮົາຊິໄດ້ຫຍັງ? ໄປທຸກຄັ້ງຕ້ອງໄປເກັບກຳ, ຕ້ອງໄປເກັບກຳວ່າເຂົາເຮັດແບບໃດ, ເຂົາເວົ້າແບບໃດ, ເຂົາຈຶ່ງເວົ້າໄດ້. ເຂົາເຮັດແບບໃດ, ເຂົາຂຽນແບບໃດ, ທຸກລາຍລະອຽດເລີຍ ຕ້ອງເກັບບັນທຶກ. ອັນນັ້ນຄືໜ້າທີ່ຂອງເຮົາ. ແລ້ວວຽກລາຍເດືອນກໍຄືງານໂກ ຢູ່ນະຄອນຫຼວງຈັດທຸກເດືອນແລ້ວແມ່ນຫຼືບໍ່ແມ່ນ? ແມ່ນ. ທາງພາກໃຕ້ກຳລັງຈະຈັດເປັນຄັ້ງແລກ ຊຶ່ງເປັນ ຮູ້ຈັກງານ MCAM ບໍ່? ປັດຈຸບັນຖືວ່າເຮົາກຳລັງນັ່ງຢູ່ໃນງານລາຍ 3 ເດືອນ ຕົບມືໃຫ້ກັບຕົວແທນ ແລ້ວຫຼັງຈາກນັ້ນກໍຈະເປັນງານລາຍ 6 ເດືອນ ຄືງານ Grand BOP. ນີ້ຄືຫ້ອງວຽກປະຊຸມ. ໜ້າທີ່ເຮົາຄືວຽກທີ່ເຮົາຈະຕ້ອງລົງມືດ້ວຍຕົວເອງ, ຈັດດ້ວຍຕົວເອງ, ຫຼັກໆກໍຄືວຽກລາຍວັນ. ແລ້ວສ່ວນທີ່ເຫຼືອລາຍອາທິດ, ລາຍເດືອນ, ລາຍ 3 ເດືອນ, ລາຍ 6 ເດືອນຫັ້ນ ມີແມ່ທີມ, ທີມງານທີ່ຄອຍຈັດງານໃຫ້ກັບທ່ານໄວ້ຢູ່ແລ້ວ. ໜ້າທີ່ທ່ານຄືນຳຕົວເອງ ແລະ ອົງກອນເຂົ້າໄປນັ່ງໃນຫ້ອງປະຊຸມ ແລ້ວເກັບກຳຂໍ້ມູນເສີຍໆ. ເທົ່ານີ້ນະ ເຮັດໄດ້ບໍ່ທ່ານ? ໄດ້ ໄດ້ບໍ່ໄດ້? ໄດ້. ຢ່າຖືວ່າມັນເປັນເລື່ອງຍາກເລີຍທ່ານ. ແຄ່ເອົາຕົວເອງໄປນັ່ງຊື່ໆນະ ມັນບໍ່ແມ່ນເລື່ອງທີ່ຍາກເລີຍ, ແຕ່ປານນັ້ນຫຼາຍໆຄົນກໍຍັງເຮັດບໍ່ໄດ້. ຖ້າສ່ຳນີ້ຍັງເຮັດບໍ່ໄດ້ ຢ່າຄາດຫວັງຄວາມສຳເລັດທ່ານ. ບໍ່? ອັນນີ້ເປັນລາຍລະອຽດ ເອົາວຽກລາຍວັນ ນີ້ຄືການສະປອນເຊີ ໂຮມມີດຕິງ ບໍ່? ນີ້ຄືສິ່ງທີ່ຈະຕ້ອງເຮັດລາຍວັນຢູ່ແລ້ວ. ຢ້ຳໜ້ອຍໜຶ່ງວ່າວຽກລາຍວັນຫັ້ນ ກັບໄປນີ້ຕ້ອງປະຕິບັດຕົວເອງ ຄືຢ່າງທີ່ວິທະຍາກອນເວົ້າໄປວານນີ້ ກໍຄືການເຄລຍຕົວເອງ ຈັດເວລາຕົວເອງລະ ວ່າຈະເອົາເວລາໃດເຮັດຄັນເຊັນ ບໍ່? ວຽກລາຍອາທິດກໍຈະເປັນງານ BOP Preview ງານ Level ໜ້າທີ່ເຮົາຄືເຄື່ອນຕົນເອງ ແລະ ອົງກອນເຂົ້າໄປ. ງານໃດ ຫົວຂໍ້ໃດທີ່ຕົວເອງຍັງບໍ່ສາມາດເຮັດໄດ້ດ້ວຍຕົວເອງ ຢ່າຖືວ່າມັນເປັນເລື່ອງທີ່ເກົ່າ. ຕ້ອງເອົາຕົວເອງໄປຊ້ຳໆ ໄປເລື້ອຍໆ. ງານລາຍເດືອນ ງານໂກເນາະ ແລ້ວກໍຈະເປັນງານລາຍ 3 ເດືອນ MCAM ເນຍ ທີ່ທ່ານນັ່ງຢູ່ປັດຈຸບັນນີ້ ຖືວ່າສຸດຍອດທີ່ທ່ານຈະລາມາໃນຈຸດນີ້. ຕົບມືໃຫ້ກັບຕົວທ່ານເອງ. ແລ້ວລາຍ 6 ເດືອນກໍຈະເປັນງານ Grand BOP ເປັນງານທີ່ຍິ່ງໃຫຍ່ ປະກາດສັກກະຍະພາບຂອງຕົວທ່ານເອງ. ຜ່ານໄປໄລຍະເວລາ 6 ເດືອນ ຖ້າຄົນໃດທີ່ໃຊ້ລະບົບໃນການເຮັດວຽກ ລົງມືປະຕິບັດຢ່າງຕໍ່ເນື່ອງ ທ່ານຈະສາມາດມີລາຍຊື່ ແລະ ໄດ້ຂຶ້ນຮັບເຂັມໃນງານ Grand BOP. ຢາກເປັນຄົນໜຶ່ງທີ່ຈະຢູ່ໃນນັ້ນບໍ່ທ່ານ? ຊຶ່ງໃນຈຸດໆນີ້ນະ ຂ້າພະເຈົ້າເອງຈະຖາມວ່າເກັ່ງບໍ່? ຂ້າພະເຈົ້າກໍບໍ່ໄດ້ເກັ່ງຫັ້ນ ແຕ່ຂ້າພະເຈົ້າປະຕິບັດຕາມໂຄງລະບົບ ປະຕິບັດຕາມຄຳແນະນຳຂອງແມ່ທີມ ເຮັດທຸກຢ່າງຕາມລະບົບທຸກຢ່າງ ເຄື່ອນຕົວເອງ. ອັນນີ້ຕອນກ້າວເຂົ້າສູ່ງານສຳມະນາຄັນເຊັນໃໝ່ໆເລີຍເນາະ. ຕອນນີ້ແຕ່ງຕົວນີ້ ໂອ້ ສຸດຍອດ ງາມທີ່ສຸດເນາະ. ເພາະເປັນຄົນທີ່ບໍ່ຄ່ອຍໄດ້ອອກສັງຄົມເນາະ. ຕອນນີ້ຈື່ໄດ້ວ່າເປັນງານແລກຂອງຂ້າພະເຈົ້າທີ່ເຂົ້າຮ່ວມງານປະຊຸມໃຫຍ່ຂອງຄັນເຊັນ ຕອນນັ້ນຈັດຢູ່ທີ່ລາວພລາຊາ. ສຸດຍອດຫຼາຍທ່ານເນາະ. ຂ້າພະເຈົ້າຕັ້ງໃຈມາເພື່ອມາເກັບກຳເອົາຄວາມຮູ້ ແລ້ວພັດທະນາຕົວເອງເລື້ອຍໆ ຕາມ ຂ້າພະເຈົ້າຍອມຮັບເລີຍວ່າຄັນເຊັນປ່ຽນຂ້າພະເຈົ້າຕັ້ງແຕ່ ຂໍອະນຸຍາດ ຕັ້ງແຕ່ຕີນສຸດຫົວ. ຂ້າພະເຈົ້າໄດ້ທຸກຢ່າງຈາກຄັນເຊັນອີ່ຫຼີ ຕົບມືໃຫ້ກັບລະບົບຂອງຄັນເຊັນ. ຫຼັງຈາກປ່ຽນແປງຕົວເອງ ພັດທະນາຕົວເອງຕາມລະບົບ ລົງມືຕາມວິທີການທຸກຢ່າງ ຊຶ່ງສາມາດເຮັດໃຫ້ຂ້າພະເຈົ້າກ້າວຂຶ້ນຕຳແໜ່ງແຕ່ລະຕຳແໜ່ງເນາະ. ຊຶ່ງຕອນນີ້ຂ້າພະເຈົ້າເອງຍັງເຮັດວຽກປະຈຳຢູ່ ຍັງເຮັດວຽກປະຈຳຢູ່ ແບ່ງເວລາເຮັດ. ຂ້າພະເຈົ້າແນະນຳໜ້ອຍໜຶ່ງສຳລັບຄົນທີ່ຍັງເຮັດວຽກອື່ນຢູ່ເນາະ ເວລາຄິດຈະເຮັດຫຍັງຫັ້ນ ຕັດສິນໃຈເຮັດໃຫ້ເຕັມທີ່. ຫຼາຍໆຄົນລັງເລ ແລະ ບໍ່ໝັ້ນໃຈໃນຄັນເຊັນ ຍ້ອນທ່ານເຮັດຫຍັງເຮັດເຜິ້ງໆຈາງໆ. ແມ່ນຫຼືບໍ່ແມ່ນ? ແມ່ນ. ມັນກໍເລີຍສົ່ງຜົນເຮັດໃຫ້ທ່ານຍັງລັງເລວ່າຕົວໃດດີ ຕົວໃດບໍ່ດີ. ຕອນທີ່ຂ້າພະເຈົ້າເຮັດວຽກປະຈຳນີ້ ຂ້າພະເຈົ້າທຸ່ມເທກັບການເຮັດຄັນເຊັນນີ້ ຄວາມສຳຄັນທັງສອງຢ່າງສະເໝີກັນ ເຕັມທີ່ໝົດສອງ ຊຶ່ງມັນເຮັດໃຫ້ເກີດຜົນຮັບທີ່ຊັດເຈນສຳລັບຕົວຂ້າພະເຈົ້າ. ຊຶ່ງມັນເປັນຈຸດເດັ່ນທີ່ຂ້າພະເຈົ້າໄດ້ຕັດສິນໃຈ ຕອນທີ່ຂຶ້ນຕຳແໜ່ງ Ruby Star ນີ້ ຂ້າພະເຈົ້າຕັດສິນໃຈໃຫ້ໂອກາດຕົວເອງວ່າຈະມາສຶກສາຄັນເຊັນ 1 ປີແບບເຕັມທີ່. ຖ້າບໍ່ມີຫຍັງດີຂຶ້ນ ຄືເວົ້າງ່າຍໆ ຖ້າຊີວິດບໍ່ຄູນສອງ ຂ້າພະເຈົ້າຈະກັບໄປໃຊ້ຊີວິດເດີມ ກໍຄືເຮັດວຽກ ຮຽນຕໍ່ ຫາເງິນປົກກະຕິ ແລ້ວເອົາຄັນເຊັນເສີມ. ແຕ່ຜົນຈາກການທີ່ຂ້າພະເຈົ້າຕັດສິນໃຈມາລຸຍກັບຄັນເຊັນ ເຮັດໃຫ້ຂ້າພະເຈົ້າກ້າວຂຶ້ນຕຳແໜ່ງທີສາມຂອງຄັນເຊັນ. ຕອນນີ້ກ້າວຂຶ້ນຕຳແໜ່ງຜູ້ບໍລິຫານໃໝ່ໆເນາະ. ມັນເປັນຄວາມປະທັບໃຈນະ ມັນຄືຜົນຈາກການທີ່ຂ້າພະເຈົ້າຕັດສິນໃຈ ແລະ ນຳໃຊ້ລະບົບໃນການເຮັດວຽກ. ຖາມວ່າຂ້າພະເຈົ້າເຮັດຫຍັງທີ່ແຕກຕ່າງກັບພວກທ່ານ? ບໍ່ມີຫຍັງຕ່າງນະ ແຕ່ອາດຈະເຮັດເໜືອທ່ານເທົ່າ ເຄີຍຄິດເລື່ອງຂອງການທ່ອງທ່ຽວ, ບໍ່ເຄີຍຄິດເລື່ອງຂອງຈຸດອື່ນ. ແຕ່ພໍກ້າວເຂົ້າມາ, ສິ່ງທີ່ຂ້າພະເຈົ້າໄດ້ເໜືອກວ່າຄຳວ່າເງິນ ນັ້ນກໍຄືກຳໄລຊີວິດທ່ານ. ຂ້າພະເຈົ້າບໍ່ເຄີຍຄິດວ່າຂ້າພະເຈົ້າຈະໄດ້ໄປຕ່າງປະເທດ. ຄວາມຝັນຕອນນັ້ນຂ້າພະເຈົ້າສູງສຸດເນາະ, ຖ້າທ່ານໃດທີ່ຢູ່ແຂວງຈຳປາສັກຈະຮູ້ເລີຍ ກໍຄືຂ້າພະເຈົ້າຈະຢູ່ຕິດກັບຈັງຫວັດອຸບົນຂອງປະເທດໄທ. ຄວາມຝັນແຄ່ຕ້ອງການຢາກເຫັນດ່ານຂ້າມແດນນະ. ຢາກເຫັນເສີຍໆ, ຕອນນັ້ນຢາກເຫັນວ່າໜ້າຕາຄົນໄທນີ້ເປັນແບບໃດເນາະ. ເຮົາເຄີຍເບິ່ງແຕ່ໃນໂທລະທັດ, ຢາກໄປເຫັນຕົວຈິງ. ຄວາມຝັນຕອນນັ້ນຄິດພຽງສ່ຳນັ້ນ, ເພາະເຮົາບໍ່ກ້າຄິດເກີນນັ້ນອີ່ຫຼີທ່ານ. ຂ້າພະເຈົ້າໄປໃຊ້ຊີວິດເກີດຢູ່ພາກເໜືອກໍຈິງ, ແຕ່ໄປໃຊ້ຊີວິດລວມປັດຈຸບັນ 20 ປາຍປີຢູ່ປາກເຊ. ຖ້າບໍ່ໄດ້ເຮັດຄັນເສັ້ນ ສະເພາະເຂດເມືອງປາກເຊ ຂ້າພະເຈົ້າຍັງໄປບໍ່ໄກ. ແຕ່ພໍມາເຮັດຄັນເສັ້ນ ເຮັດໃຫ້ຂ້າພະເຈົ້າໄດ້ຫຼາຍຢ່າງອີ່ຫຼີ. ຄັ້ງແລກທີ່ເດີນທາງກັບຄັນເສັ້ນຄືໄປປະເທດມາເລເຊຍເນາະ, ອັນນີ້ດຽວໄປໄວໆເນາະ, ກໍຄືປະເທດທີສອງກໍຈະເປັນສິງກະໂປເນາະ ທີ່ໄປ ເປັນປະເທດທີ່ສວຍງາມ ແລະ ເປັນປະເທດທີ່ຂ້າພະເຈົ້າປະທັບໃຈຫຼາຍ. ວາງແຜນໄວ້ວ່າຈະໄປອີກຮອບໜຶ່ງເນາະ, ວາງແຜນວ່າຈະໄປອີກຮອບໜຶ່ງ, ຖ້າບໍລິສັດບໍ່ໄດ້ຈັດໄປ ຈະຊື້ທົວໄປເອງ. ເປັນປະເທດທີ່ຂ້າພະເຈົ້າ ມັນຍັງຕິດຢູ່ທ່ານ, ມັນຍັງຕິດຢູ່ໃນໃຈວ່າເປັນປະເທດທີ່ສວຍງາມສຳລັບຂ້າພະເຈົ້າເນາະ, ມີຈຸດທີ່ຂ້າພະເຈົ້າປະທັບໃຈຫຼາຍຢ່າງ. ແລ້ວປະເທດຕໍ່ມາກໍຈະໄປປັກກິ່ງ, ເປັນນະຄອນຫຼວງຂອງປະເທດຈີນເນາະ. ໄປເລື້ອຍໆເນາະ, ຕໍ່ມາກໍຈະໄປຮົງກົງ. ອັນນີ້ຖ້າເວລາທ່ານກໍໜ້າຈະໄດ້ເຫັນກັບທີມງານທີ່ເດີນທາງຮ່ວມນຳກັນເນາະ. ແລ້ວປີກາຍນີ້ຊິໄປມາກໍຄືອິນໂດເນເຊຍ, ໄປຮ່ວມສະຫຼອງງານຄົບຮອບ 16 ປີຂອງອິນໂດເນເຊຍເນາະ. ນີ້ ແຕ່ສິ່ງໜຶ່ງທີ່ຂ້າພະເຈົ້າປະທັບໃຈທີ່ສຸດໃນຊີວິດຂອງຂ້າພະເຈົ້າ, ເປັນຄວາມພູມໃຈຂອງຂ້າພະເຈົ້າເລີຍ, ນັ້ນກໍຄືຂ້າພະເຈົ້າເອງໄດ້ມີໂອກາດຕອບບຸນແທນຄຸນຄົນທີ່ມີພະຄຸນກັບຂ້າພະເຈົ້າ. ຊຶ່ງໃນຕອນທີ່ຂ້າພະເຈົ້າເຮັດວຽກປະຈຳ, ຂ້າພະເຈົ້າກໍຄິດ, ບໍ່ແມ່ນບໍ່ຄິດ, ຄິດຕະຫຼອດ, ແຕ່ບໍ່ຮູ້ວ່າຊິຕອບໄດ້ຕອນໃດ. ແມ່ຂ້າພະເຈົ້າຈະຖາມຂ້າພະເຈົ້າຕະຫຼອດ, ລູກ, ປານໃດເນາະຊິມີເຮືອນຄືເຂົາ? ອ້ອມຂ້າງອ້ອມແອວເຂົາເຮັດເຮືອນຈົນແລ້ວເບິດລະ, ຍັງມີເຮືອນເຮົາຫຼັງດຽວທີ່ເປັນຕູບຢູ່ທາງກາງ. ວັນແລ້ວວັນເລົ່າທີ່ຂ້າພະເຈົ້າໄດ້ຍິນຕະຫຼອດ, ກອກຫູຂ້າພະເຈົ້າມາຕັ້ງແຕ່ນ້ອຍຈົນຂ້າພະເຈົ້າໃຫຍ່. ຊຶ່ງມັນເປັນຄວາມພູມໃຈຄັ້ງແລກ ກໍຄືສິ່ງທີ່ຂ້າພະເຈົ້າຕັດສິນໃຈເຮັດເຮືອນ. ຖ້າຖາມວ່າມັນຄືສິ່ງທີ່ມີຄ່າສູງບໍ່? ມັນບໍ່ແມ່ນສິ່ງທີ່ມີຄ່າສູງດອກທ່ານ. ຖ້າທຽບກັບສັງຄົມປັດຈຸບັນ, ຫຼາຍໆທ່ານອາດຈະມີເຫຼືອຢູ່ກວ່ານີ້, ແຕ່ສຳລັບຂ້າພະເຈົ້າຄົນນີ້ ມັນຄືສິ່ງທີ່ສຸດຍອດສຳລັບຊີວິດຂອງຂ້າພະເຈົ້າ. ມັນຄືຜົນຈາກການທີ່ຂ້າພະເຈົ້າຕັດສິນໃຈເດີນໃນທາງເສັ້ນນີ້ ແລະ ມັນເປັນສິ່ງທີ່ຂ້າພະເຈົ້າພູມໃຈກໍຄື ແລະ ໝັ້ນໃຈຢ່າງທີ່ສຸດກໍຄື ເຮົາເລືອກທາງທີ່ຖືກແລ້ວ. ຂ້າພະເຈົ້າກ້າເວົ້າແບບເຕັມປາກວ່າ ຖ້າຂ້າພະເຈົ້າຍັງຢູ່ຈຸດເດີມ ເຖິງເວລານີ້ ວິນາທີນີ້ ຂ້າພະເຈົ້າຍັງບໍ່ຮູ້ດ້ວຍຊ້ຳວ່າຂ້າພະເຈົ້າຈະມີເຮືອນໃຫ້ແມ່ຢູ່ຫຼືບໍ່. ແຕ່ສິ່ງນີ້ມັນເປັນສິ່ງທີ່ຂ້າພະເຈົ້າໄດ້ພູມໃຈຫຼາຍທ່ານ ເພາະທຸກກີບທຸກບາດມັນເປັນເງິນຄັງເຊັນ ແລະ ມັນເກີດຈາກສອງມືຂ້າພະເຈົ້າເອງ. ມັນຄືຄວາມພູມໃຈທ່ານເນາະ ແລະ ຫຼັງຈາກນັ້ນຂ້າພະເຈົ້າກໍໄດ້ຖອຍລົດ ຕະຫຼອດໄລຍະເວລາໃນການເຮັດຄັງເຊັນທີ່ຜ່ານມາຂອງຂ້າພະເຈົ້າ, ຄວາມສຳເລັດທີ່ໄດ້ມາອາດຈະຍັງບໍ່ແມ່ນສິ່ງທີ່ໃຫຍ່, ແຕ່ຂ້າພະເຈົ້າຢາກຈະບອກທຸກທ່ານເລີຍວ່າມັນຄືສິ່ງທີ່ໃຫຍ່ສຳລັບຂ້າພະເຈົ້າ, ມັນຄືຄວາມພູມໃຈ, ມັນຄືຄວາມສຳເລັດ, ມັນຄືຜົນຈາກການທີ່ຂ້າພະເຈົ້າຕັດສິນໃຈ ແລະ ຕັດສິນໃຈໂດຍບົນເສັ້ນທາງທີ່ມັນຖືກຕ້ອງ, ໂດຍມີລະບົບ, ມີເຄື່ອງມືທີ່ມັນຊັດເຈນ, ຈຶ່ງສາມາດເຮັດໃຫ້ຂ້າພະເຈົ້າກ້າວເຖິງຈຸດໆນີ້ໄດ້. ຂ້າພະເຈົ້າຢາກຈະບອກທຸກທ່ານວ່າ ທຸກທ່ານກໍມີຄວາມສາມາດ ມີສັກກະຍະພາບທີ່ບາງທ່ານອາດຈະເໜືອກວ່າຂ້າພະເຈົ້າດ້ວຍຊ້ຳ, ເຊິ່ງມັນໝາຍຄວາມວ່າທ່ານຈະສາມາດສ້າງທຸກຢ່າງໄດ້ເໜືອກວ່າຂ້າພະເຈົ້າອີກ, ແມ່ນບໍ່ແມ່ນ? ໂອເຄເນາະ ແລະ ເປົ້າໝາຍຂອງຂ້າພະເຈົ້າແນ່ນອນເນາະ ຂ້າພະເຈົ້າ, ຈຸດທີ່ຂ້າພະເຈົ້າຢູ່ມັນບໍ່ແມ່ນຈຸດສູງສຸດ ແລະ ເປົ້າໝາຍຂອງຂ້າພະເຈົ້າກໍມີແນ່ນອນ. ໃນງານສະຫຼອງຄົບຮອບ 12 ປີຂອງຄັງເຊັນປະເທດລາວ, ຂ້າພະເຈົ້າກໍຕັ້ງເປົ້າໝາຍຈະຮັບເຂັມທີ່ງານນັ້ນເນາະ ແລະ ສິ່ງທີ່ຂ້າພະເຈົ້າພູມໃຈທີ່ສຸດກໍຄື ຕັ້ງໃຈ ແລະ ໄລ່ ອັນນີ້ຄືເປັນຕົວເລກທີ່ຂ້າພະເຈົ້າຄິດຄຳນວນກັບຕົວເອງໄວ້ແລ້ວຮຽບຮ້ອຍ ຕາມເປົ້າໝາຍຂອງຕົວເອງເນາະ. ເປົ້າໝາຍຢ່າງໜຶ່ງກໍຄືລົດຄັນນີ້. ຄືສິ່ງດີໆ. ເຫຼືອພຽງຢ່າງດຽວທ່ານ ຄວາມອົດທົນມຸ່ງໝັ້ນຂອງທ່ານ. ຢ່າລືມຄວາມຝັນ, ຢ່າລືມເປົ້າໝາຍ ແລະ ຢ່າລືມທິດທາງທີ່ມັນຖືກຕ້ອງ ຄືການນຳໃຊ້ລະບົບຢ່າງຖືກຕ້ອງໃນການ